ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກ ພ້ອມດ້ວຍຄະນະ ໄດ້ພົບປະໂອ້ລົມພະນັກງານສະມາຊິກພັກຫ້ອງວ່າການແຂວງບໍ່ແກ້ວ ໃນຕອນເຊົ້າຂອງວັນທີ 13 ຕຸລານີ້ ທີ່ຫ້ອງວ່າການແຂວງ. ມີຄະນະພັກ, ຄະນະຫ້ອງວ່າການແຂວງ ຕະຫຼອດຮອດພະນັກງານສະມາຊິກພັກລັດຖະກອນເຂົ້າຮ່ວມ. ທ່ານ ຫົງແກ້ວ ວິໄນວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານວິຊາສະເພາະໂດຍຫຍໍ້. ຕະຫຼອດໄລຍະຜ່ານມາ ແມ່ນໄດ້ເອົາໃຈໃສ່ສຶກສາອົບຮົມວຽກງານການເມືອງ, ນຳພາແນວຄິດໃຫ້ຖັນແຖວພະນັກງານສະມາຊິກພັກລັດຖະກອນຢ່າງເປັນປົກກະຕິ, ໂດຍສຸມໃສ່ໃນດ້ານແບບແຜນວິທີນຳພາ ແລະ ວິທີເຮັດວຽກຢ່າງຕັ້ງໜ້າ. ໄດ້ນຳພາຊີ້ນຳໃນການປັບປຸງລະບົບການເຮັດວຽກ, ຫັນເປັນແຜນດຳເນີນງານ, ກຳນົດລະບອບແບບແຜນໃນການເຄື່ອນໄຫວຈໍລະຈອນເອກະສານ ແລະ ຕິດຕາມກວດກາບັນດາເອກະສານສຳຄັນຕ່າງໆ, ທັງເປັນເສນາທິການໃຫ້ຄະນະບໍລິຫານງານພັກແຂວງ ເອົາໃຈໃສ່ນຳພາປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ຄົ້ນຄວ້າຕົກລົງບັນຫາຍຸດທະສາດທີ່ສຳຄັນໃນການປັບປຸງແບບແຜນໃນການເຮັດວຽກໃຫ້ເປັນເອກະພາບກັນຢ່າງຕັ້ງໜ້າ, ພ້ອມການຈັດຕັ້ງປະຕິບັດວຽກງານສຳເລັດຢ່າງເພິ່ງພໍໃຈ. ນະໂອກາດດັ່ງກ່າວ, ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກ ໄດ້ມີຄຳເຫັນໂອ້ລົມ ເພື່ອເປັນທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງຕາມຄວາມເປັນຈິງ. ການຈັດຕັ້ງປະຕິບັດວຽກງານວິຊາສະເພາະ ແມ່ນໃຫ້ຖືເອົາວຽກງານການເມືອງນຳພາແນວຄິດໃນຖັນແຖວພັກ, ພະນັກງານ ໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ສືບຕໍ່ເອົາໃຈໃສ່ປະຕິບັດແຜນພັດທະນາເສດຖະກິດສັງຄົມ, ເອົາທ່າແຮງບົ່ມຊ້ອນຂອງແຂວງເປັນບຸລິມະສິດໃນການສ້າງສາພັດທະນາແຂວງບໍ່ແກ້ວໃຫ້ມີຄວາມຈະເລີນຮຸ່ງເຮືອງເທື່ອລະກ້າວ. ບັນຫາສຳຄັນແມ່ນໃຫ້ເອົາໃຈໃສ່ເພີ່ມທະວີໃນການເກັບຮັກສາເອກະສານທີ່ສຳຄັນ, ໂດຍສະເພາະແມ່ນວຽກງານຄົ້ນຄວ້າ, ສັງລວມວຽກພັກ, ວຽກລັດ, ວຽກເລຂາການນຳ, ວຽກງານຂໍ້ມູນຂ່າວສານ ແລະ ເຕັກໂນໂລຊີ ແລະ ວຽກງານອື່ນໆ. ສິ່ງທີ່ຄວນເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ຕ້ອງຄິດງຳໄຕ່ຕອງຢ່າງຖີ່ຖ້ວນໃຫ້ລະອຽດ. ບັນຫາສຳຄັນແມ່ນໃຫ້ເພີ່ມທະວີຄວາມສາມັກຄີ ແລະ ເປັນເອກະພາບກັນພາຍໃນ, ເສີມຂະຫຍາຍດ້ານດີຜົນງານ, ປັບປຸງດ້ານອ່ອນຂໍ້ຄົງຄ້າງໃຫ້ໝົດໄປ, ເຮັດວຽກງານດັ່ງກ່າວໃຫ້ບັນລຸຕາມແຜນການ, ເພື່ອເປັນການເອກອ້າງເຖິງໝາກຜົນ ແລະ ຜົນງານໃນການເຄື່ອນໄຫວວຽກງານຢ່າງມີຜົນສຳເລັດ.